ກອດກັນໄວ້ໃຫ້ແໜ້ນໆນະ. ນີ້ຄືສິ່ງທີ່ພີ່ນ້ອງຊາວໄທ ແລະ ຄົນໄທກຳລັງທຳກັນຕອນນີ້ທຸກຄົນ, ກັບການສົ່ງກຳລັງໃຈໃຫ້ກັນ, ຈັບມືກັນ ເພື່ອຈະຕໍ່ສູ້ໃຫ້ມັນຜ່ານຊ່ວງວິກິດແບບນີ້ໄປນຳກັນທຸກຄົນ. ຄລິບທຸກຄົນຈະໄດ້ເຫັນຕໍ່ໄປນີ້ທຸກຄົນ, ນີ້ກໍຄືອີກຕື່ມສິ່ງໜຶ່ງທີ່ຄົນໄທ ພີ່ນ້ອງຊາວໄທຍັງຄົງທຳໃຫ້ກັນມາໂດຍຕະຫຼອດນະທຸກຄົນ, ໃນຍາມທີ່ວ່າເກີດເຫດອະໄລຫຼາຍໆ ຫຼືວ່າເກີດເຫດຫຍັງຕ່າງໆທີ່ເກີດຂຶ້ນຢູ່ທີ່ເມືອງໄທ, ຄົນໄທເຂົາພ້ອມທີ່ຈະຍື່ນມືມາຊ່ວຍກັນ ໂດຍທີ່ອີກຝ່າຍໜຶ່ງບໍ່ຈຳເປັນຕ້ອງຮ້ອງຂໍ, ເພາະວ່າຄົນຄົນໜຶ່ງເຂົາເຕັມໃຈທີ່ຈະມອບໃຫ້ ແລະ ອີກຢ່າງໜຶ່ງທີ່ວ່າສຳຄັນກໍຄື ທຸກຄົນຈະໄດ້ເຫັນອີກຕື່ມມຸມໜຶ່ງຂອງພີ່ນ້ອງຊາວໄທວ່າພວກເຂົາມີຄວາມຮູ້ສຶກຍັງໄງໃນຊ່ວງສະຖານະການທີ່ເມືອງໄທເປັນແບບນີ້ທຸກຄົນ. ດຽວເຮົາຈະໄປເບິ່ງຄລິບພ້ອມໆກັນທຸກຄົນວ່າຄລິບນີ້ມັນມີຫຍັງແດ່ທີ່ຈະມາໃຫ້, ວ່າຄລິບນີ້ຈະມີຫຍັງແດ່ມາໃຫ້ທຸກຄົນໄດ້ເບິ່ງ. ບອກເລີຍວ່າຫຼາຍຄົນເຫັນກໍຄົງຈະຊາບຊຶ້ງທີ່ສຸດ. ໄປທຸກຄົນ. ນີ້ກໍຄືສິ່ງທີ່ວ່ານ້ຳໃຈຄົນໄທທີ່ມອບໃຫ້ກັນທຸກຄົນ ກັບການແຈກອາຫານຟຣີ ຫຼືວ່າເອົາອາຫານສິ່ງຂອງຕ່າງໆມາມອບໃຫ້ກັບແນວໜ້າທຸກນາຍທຸກຄົນ ໃນການເດີນທາງແຕ່ລະຈຸດນະທຸກຄົນ. ຄົນໃດທີ່ວ່າສະດວກກໍສາມາດມາແວະເອົາໄດ້ ເພາະວ່າພີ່ນ້ອງຊາວໄທລໍຖ້າເຮັດຂອງອະລ່ອຍໆນະທຸກຄົນ, ບໍ່ວ່າຈະເປັນຂ້າວ ອາຫານ ເຄື່ອງດື່ມ ທຸກຢ່າງສົ່ງໃຫ້ຟຣີນະທຸກຄົນ, ໃຫ້ກັບແນວໜ້າທຸກນາຍທີ່ວ່າເດີນທາງຜ່ານມາເຈີ. ແລະນີ້ກໍເປັນຫຼາຍໆຄລິບທີ່ໃຫ້ທຸກຄົນໄດ້ເບິ່ງນະທຸກຄົນ ກັບມຸມເລັກໆ ແຕ່ວ່າມັນຍິ່ງໃຫຍ່ຊະເຫຼືອເກີນທຸກຄົນນະ. ອາດຈະເປັນເບິ່ງຄືວ່າເລັກໆນ້ອຍໆ ແຕ່ທີ່ຈິງມັນເປັນກຳລັງໃຈມະຫາສານເລີຍໃຫ້ກັບແນວໜ້າຂອງເມືອງໄທໃນຕອນນີ້ທຸກຄົນ. ທຸກຄລິບທີ່ທຸກຄົນໄດ້ເຫັນນີ້ ບ່າວພິມຕ້ອງຂໍບອກຕັ້ງແຕ່ຕົ້ນກ່ອນວ່າ ນີ້ກໍຄືເກີດຂຶ້ນມາຕັ້ງແຕ່ຊ່ວງວັນທຳອິດເລີຍນະທຸກຄົນ, ປະມານ 3-4 ມື້ຫຼັງພຸ້ນແລ້ວ. ບ່າວພິມກໍຢາກຈະໃຫ້ທຸກຄົນໄດ້ເບິ່ງ. ຫຼາຍຄົນອາດຈະບອກວ່າບໍ່ຢາກໃຫ້ເອົາມາເຜີຍແຜ່, ທີ່ຈິງກໍບ່າວພິມວ່າບໍ່ໜ້າຈະເປັນຫຍັງນະທຸກຄົນ, ເພາະວ່ານີ້ກໍເປັນການເດີນທາງຜ່ານໄປແຕ່ລະຈຸດຂອງແນວໜ້າຂອງເມືອງໄທເທົ່ານັ້ນທຸກຄົນ. ກໍຄືມີການສົ່ງມອບເຂົ້າຂອງອາຫານ ໃຫ້ທຸກວັນທຸກເວລາທຸກຄົນ ແລະກໍເຍອະຂຶ້ນທຸກວັນຈິງໆນະ ກັບຄລິບລ່າສຸດທີ່ທຸກຄົນໄດ້ເຫັນນີ້ເລີຍ. ນີ້ກະແມ່ນພໍ່ຄ້າແມ່ຄ້າຢູ່ຕາມຕະຫຼາດທຸກຄົນ ທີ່ວ່າເຂົາມີຈິດໃຈງົດງາມ, ເຂົາຊື້ຂອງມາຕ້ອນຄົນລະເລັກຄົນລະນ້ອຍນະທຸກຄົນ. ຜັກໝີ່ສີ່ໃບນະ, ໝາກເຂືອ ໝາກເຜັດ ພິກນະທຸກຄົນ, ໄຂ່ ໝີ່ກ່ອງ ຂະໜົມ ຂອງທອດ ຂອງຈືນ ມາສົ່ງໃຫ້ໝົດ ລວມກັນແບບເຕັມທ້າຍລົດກະບະເລີຍທຸກຄົນ. ນີ້ຄືກຳລັງໃຈທີ່ວ່າພີ່ນ້ອງຊາວໄທຈັບມືກັນ ຮ່ວມແຮງຮ່ວມໃຈກັນ ສົ່ງຕໍ່ໃຫ້ກັບຄົນທີ່ວ່າປົກປ້ອງພື້ນແຜ່ນດິນໄທນະທຸກຄົນ. ນີ້ ແລະຕໍ່ມາກະຍັງບໍ່ຈົບເທົ່ານັ້ນທຸກຄົນ, ກໍຄືເລື່ອງຂອງຖົງຍັງຊີບຈາກພະລາຊະທານໃຊ່ໄໝທຸກຄົນ, ທີ່ທຸກຄົນໄດ້ເຫັນນີ້ກໍຄົງຈະຄຸ້ນໜ້າຄຸ້ນຕາກັນຢູ່ແລ້ວ. ກໍມີເຫຼົ່າທະຫານເຂົ້າມາຂົນເອົານະທຸກຄົນ. ແຕ່ລະຖົງກໍຈະມີຄົບທຸກຢ່າງ, ເຄື່ອງໃຊ້ຈຳເປັນ ຫຼືວ່າເຄື່ອງໃຊ້ໃນຊີວິດປະຈຳວັນນະທຸກຄົນ, ອາຫານການກິນ ເຄື່ອງໃຊ້ໃນແຕ່ລະວັນຫັ້ນແຫຼະ ມາ ແລ້ວກໍຂົນຂຶ້ນທ້າຍລົດໄປທຸກຄົນ. ນອກຈາກນັ້ນກໍຍັງມີເລື່ອງຂອງຜັກນະທຸກຄົນ, ນີ້ກໍໄດ້ຮັບການສົ່ງມອບ ຫຼືວ່າການຊ່ວຍເຫຼືອຈາກພະນະທຸກຄົນ ທີ່ວ່າເຂົາໄດ້ມອບຜັກ. ອັນນີ້ກໍອາດຈະຂົນໄປທີ່ສູນພັກພິງແຫຼະທຸກຄົນ, ເພາະວ່າເປັນຜັກສົດມະຫາສານກັນເລີຍນະ, ເຕັມທ້າຍລົດຂະໜາດໃຫຍ່ເດີນທາງໄປທຸກຄົນ. ແລະນອກຈາກນັ້ນກໍຍັງມີການຂົນຂຶ້ນຂະບວນລົດໄຟນະທຸກຄົນ, ເປັນຄ້າຍໆກັບຖົງຍັງຊີບນະທຸກຄົນ, ມີທະຫານເຂົາຊ່ວຍກັນຂົນຂຶ້ນມາເຍອະມາກທຸກຄົນ. ເຕັມເລີຍ, ຖືວ່າຕູ້ໜຶ່ງຂອງລົດໄຟກໍຖືວ່າຍາວຢຽດ, ກໍເຕັມໄປໂດຍອາຫານນະທຸກຄົນ ທີ່ວ່າມີການກຽມສົ່ງໄປ. ທຸກຄົນຟັງຄລິບນີ້ກ່ອນ. ກໍຂໍຂອບຄຸນຜູ້ໃຫຍ່ໃຈດີທຸກທ່ານນະຄັບ ທີ່ມອບ ໄມ່ວ່າຈະເປັນເຄື່ອງດື່ມຊູກຳລັງ ປາກະປ໋ອງ ນ້ຳດື່ມນະຄັບ ແລ້ວກໍຂະໜົມເບັງໆນະຄັບ ໃຫ້ພວກເຮົາໃນແນວໜ້າໃນຄັ້ງນີ້ນະຄັບ. ຂອບຄຸນມາກ ນີ້ເລີຍທຸກຄົນ ຄືກຳລັງໃຈທີ່ວ່າພີ່ນ້ອງຊາວໄທສົ່ງໃຫ້. ທະຫານເພິ່ນກໍໄດ້ອອກມາອັດຄລິບບອກຄວາມຮູ້ສຶກໃນຕອນນີ້ນະທຸກຄົນ. ເຂົາຂອບຄຸນມາກໆ ແລະນອກຈາກນັ້ນກໍຄົງຈະບໍ່ພົ້ນທຸກຄົນ ທຸງຊາດນະ, ທຸງຊາດຂະໜາດໃຫຍ່ກັນເລີຍທຸກຄົນ ໂບກສະບັດຢູ່ຂ້າງຖະໜົນນະ ເປັນກຳລັງໃຈໃຫ້ທຸກຄົນໃນລະຫວ່າງການເດີນທາງ, ການຊ່ວຍເຫຼືອທຸກຢ່າງ ຖືວ່າແນວຫຼັງໜູນເຕັມທີ່ ສະໜັບສະໜູນເຕັມທີ່, ຈະບໍ່ປ່ອຍໃຫ້ພີ່ນ້ອງຊາວໄທ ແລ້ວກໍຄົນທີ່ວ່າຢູ່ໜ້າແນວແນວໜ້າຕ້ອງອົດນະທຸກຄົນ, ກໍຄືແບບຕ້ອງມີອະໄລກິນແບບອະລ່ອຍໆທຸກວັນນະທຸກຄົນ. ນີ້ຄືກຳລັງໃຈລະຫວ່າງການເດີນທາງນະທຸກຄົນ. ພວກເຂົາກໍໄດ້ຮັບກຳລັງໃຈຈາກພີ່ນ້ອງຊາວໄທນະ ໃນການໂບກໄມ້ໂບກມື ແລ້ວກໍສົ່ງຮອຍຍິ້ມ ຈັບທຸງຊາດໂບກສະບັດ. ບາງຈຸດບາງບ່ອນກໍມີການແບບແວະເອົາອາຫານໄປກິນລະຫວ່າງທາງນະທຸກຄົນ. ມັນເປັນຫຍັງທີ່ວ່າຍິ່ງໃຫຍ່ຫຼາຍນະທຸກຄົນ ກັບສິ່ງທີ່ບ່າວພິມເຄີຍທຳມາຕະຫຼອດນະ ກ່ຽວກັບກຳລັງໃຈ ແລ້ວກະການຊ່ວຍເຫຼືອ ກັບຄຳທີ່ວ່າ ນ້ຳໃຈຂອງຄົນໄທນະ ຄົນໄທໄມ່ທອດຖິ້ມກັນ. ຖືວ່າທຸກຈຸດມອບໃຫ້ກັນໂດຍຄວາມຈິງໃຈຈິງໆ ທຸກຄົນ. ກອດນີ້ກໍເປັນກອດທີ່ແບບອົບອຸ່ນຫຼາຍນະທຸກຄົນ ເປັນກອດທີ່ແບບກອດໂດຍຫົວໃຈ ທີ່ວ່າຄົນໄທໄດ້ສົ່ງໃຫ້ກັນ ໄດ້ມອບໃຫ້ກັນໃນຕອນນີ້. ຈັ່ງໃດກໍຂໍໃຫ້ທຸກຄົນແບບສູ້ໆນະທຸກຄົນ ສູ້ໆ ອົດທົນໄປນຳກັນ. ສັກວັນໜຶ່ງມັນຕ້ອງກັບມາເໝືອນເດີມນະທຸກຄົນ ກັບສິ່ງທີ່ວ່າມັນເກີດຂຶ້ນໃນ 3-4 ວັນທີ່ຜ່ານມາທຸກຄົນ. ໄປເບິ່ງກັນຍາວໆທຸກຄົນ. ຕໍ່ໄປດຽວທຸກຄົນກໍຈະເຫັນຝຣັ່ງໜ້ອຍໜຶ່ງ ດຽວທຸກຄົນລໍຖ້ານະທຸກຄົນ. ເປັນຄລິບຝຣັ່ງທີ່ແບບເຂົາໃຈດີແຮງທຸກຄົນ. ຄລິບຝຣັ່ງເຂົາ ດຽວຈະບໍ່ຂໍບອກກັນ ດຽວໃຫ້ທຸກຄົນລໍຖ້າເບິ່ງນະ ຫຼັງຈາກຈົບຄລິບນີ້ທຸກຄົນ. ອັນນີ້ກໍເປັນອີກຕື່ມຈຸດໜຶ່ງທີ່ວ່າມີການເຂົ້າມາຊ່ວຍເຫຼືອທຸກຄົນ. ຫຼັກໆນີ້ກໍຈະເປັນເລື່ອງຂອງນ້ຳດື່ມນະທຸກຄົນ ທີ່ວ່າຈະມີການສົ່ງໄປທີ່ສູນອົບພະຍົບນະທຸກຄົນ. ຫຼາຍຄົນກໍບອກວ່າບ່າວພິມຢ່າເອົາຄລິບຢູ່ທີ່ສູນອົບພະຍົບມາເຜີຍແຜ່. ບ່າວພິມບໍ່ທຳແນ່ນອນທຸກຄົນ. ບ່າວພິມກໍຮູ້ຢູ່ວ່າອະໄລສົມຄວນທີ່ຈະທຳ ຫຼືບໍ່ທຳນະທຸກຄົນ. ນີ້ທຸກຄົນ ຄລິບນີ້ເລີຍ ທະຫານເຂົາໄປຈ່າຍຕະຫຼາດ ອອກຕະຫຼາດທຸກຄົນ ແລ້ວກໍມີ ໜ້າຈະແມ່ນຄົນໄທທີ່ວ່າເປັນແຟນຂອງຝຣັ່ງຜູ້ຊາຍຄົນນີ້ທຸກຄົນ. ຝຣັ່ງຄົນນີ້ເຂົາຈ່າຍຄ່າຕະຫຼາດໃຫ້ນະ ຈ່າຍຄ່າເຂົ້າຂອງທີ່ທະຫານເຂົາຖືໄປເລີຍທຸກຄົນ ກໍຖືວ່າເຍອະສົມຄວນນະ. ນີ້ກໍເປັນກຳລັງໃຈຈາກຕ່າງຊາດທີ່ວ່າເຂົ້າມາເປັນເຂີຍໄທ ໃຫ້ມອບໃຫ້ກັບທະຫານສອງນາຍທຸກຄົນ ເຂົ້າມາແວະຊື້ອາຫານໄປກິນນະ. ຝຣັ່ງເພິ່ນກະຈົກຖົງຕົວເອງ ຈ່າຍຕັງໃຫ້ລຽບຮ້ອຍ. ພີ່ທະຫານເຂົາກະໜ້າຮັກແຮງທຸກຄົນ ກົ້ມກາບແບບນອບນ້ອມທີ່ສຸດນະທຸກຄົນ. ນີ້ ແລະອີກຕື່ມສິ່ງໜຶ່ງທຸກຄົນ ເດັກໆຕ້ອງກິນຕອນນີ້ກໍຄືເລື່ອງຂອງນົມນະທຸກຄົນ. ຢູ່ທີ່ສູນອົບພະຍົບກໍຄືມີການຂົນໄປສົ່ງເລື້ອຍໆ. ນີ້ກໍເປັນນົມຫຼາຍກ່ອງກັນເລີຍທຸກຄົນ ທີ່ມີການຈະສົ່ງໄປ ແລ້ວກໍແຈກຢາຍໄປແຕ່ລະຈຸດ ແຕ່ລະຈຸດ ໃຫ້ທຸກຄົນໄດ້ກິນໄດ້ອີ່ມນະ ໂດຍສະເພາະກໍແມ່ນເດັກໆຂອງເມືອງໄທທີ່ວ່າລໍຖ້ານະທຸກຄົນ. ເພາະວ່າບາງຄົນກໍຍັງແບບຍັງຕິດນົມຢູ່ນະ ຍັງກິນນົມປົກກະຕິຢູ່ ແຕ່ວ່າພໍອົບພະຍົບໄປກໍອາດຈະຂາດເລື່ອງນີ້ທຸກຄົນ. ແລະນອກຈາກນັ້ນ ຄ້າຍດັງ ຄ້າຍເພງດັງຂອງເມືອງໄທ ເຂົາກໍໄດ້ທຳການຊ່ວຍເຫຼືອອີກຕື່ມແຫ່ງໜຶ່ງທຸກຄົນນະ ເປັນອາຫານຄົບທຸກຢ່າງ ມອບໃຫ້. ກຳລັງໃຈຈາກຂ້າງທາງກໍຍັງບໍ່ໝົດຄືເກົ່າທຸກຄົນ ລວມພະລັງນ້ຳໃຈຄົນໄທນະທຸກຄົນ. ອັນນີ້ກໍພີ່ນ້ອງຊາວໄທເຍອະແຍະເລີຍທຸກຄົນ ເຂົ້າມາຢືນຢູ່ຂ້າງຖະໜົນ ແລ້ວກໍໂບກທຸງຊາດ. ລ່າສຸດເລີຍທຸກຄົນ ສົ່ງເຂົ້າຂອງໃຫ້ກັບພີ່ທະຫານທຸກຄົນທີ່ວ່າເຂົາເດີນທາງຜ່ານມາ ມີຄົບອີກແລ້ວທຸກຄົນ. ນີ້ກໍເປັນການລວມຄົນລະເລັກຄົນລະນ້ອຍນະ ເກີດເປັນພະລັງທີ່ຍິ່ງໃຫຍ່ ສົ່ງຕໍ່ໃຫ້ກັບທະຫານໜ້າແນວທຸກຄົນ ເຍອະມາກ. ເຂົ້າສານອາຫານແຫ້ງ ເຄື່ອງດື່ມ ເຄື່ອງໃຊ້ ທຸກຢ່າງ ພ້ອມກັບທຸງຊາດໄທ ເສື້ອທີ່ວ່າມີທຸງຊາດໄທຕິດເຕັມແຜ່ນຫຼັງເລີຍທຸກຄົນນະ. ນີ້ຄືສິ່ງທີ່ທະຫານເຂົາຕ້ອງການໃນຕອນນີ້. ໂອ້ໂຫ ຂໍໃຫ້ທຸກຄົນສູ້ໆນະທຸກຄົນ. ຈັ່ງໃດກໍ ບ່າວພິມເຊື່ອວ່າທະຫານໜ້າແນວທີ່ເຂົ້າມາເຫັນຄລິບ ເຂົາກໍຄົງຈະແບບຮູ້ສຶກແບບປື້ມ ແລ້ວກໍດີໃຈຫຼາຍທຸກຄົນ ກັບສິ່ງທີ່ວ່າພີ່ນ້ອງຊາວໄທຄອຍສົ່ງໃຫ້ ແລ້ວກໍມີການມອບກຳລັງໃຈໃຫ້ນະທຸກຄົນ. ນອກຈາກນັ້ນກໍຍັງມີຫຍັງທີ່ອີກຕື່ມເຍອະແຍະມາກມາຍ. ດຽວບ່າວພິມກໍຂໍທຳແບບພໍປະມານນະທຸກຄົນ ພໍອັບເດດໃຫ້ທຸກຄົນໄດ້ເບິ່ງ. ເພາະຜ່ານມາກໍທຳມາເລື້ອຍໆ ກ່ຽວກັບການມອບສິ່ງດີໆໃຫ້ກັບພີ່ນ້ອງຊາວໄທດ້ວຍກັນ ແລ້ວກໍທະຫານໜ້າແນວນະທຸກຄົນ. ເປັນຍັງໄງກໍຂໍໃຫ້ທຸກຄົນຄອມເມັນມາ ແລ້ວກໍຜູ້ໃດມີຄລິບຫຍັງຢາກໃຫ້ບ່າວພິມທຳກໍແນະນຳເຂົ້າມາທຸກຄົນ. ນອກຈາກເລື່ອງນີ້ແລ້ວ ຍັງມີເລື່ອງຫຍັງທີ່ວ່າ FC ຊາວໄທຢາກໃຫ້ບ່າວພິມທຳ ຄອມເມັນເຂົ້າມາ ດຽວບ່າວພິມໄປເອົາຄລິບມາທຳໃຫ້ດູທຸກຄົນ. ມື້ນີ້ກໍຂອບຄຸນຫຼາຍໆຄົນ ເຈີກັນຄລິບພວກນີ້ກໍແລ້ວກັນນະ. ຂອບຄຸນເດີທຸກຄົນ.